ສະບາຍດີເນາະ, ມື້ນີ້ບ່າວບ້ານນາຢູ່ຕະຫຼາດໂພນຕ້ອງສະຫວ່າງເນາະ. ມື້ນີ້ຊິພາໄປເບິ່ງວ່າມີຫຍັງແດ່. ປາ ນີ້ປານ້ຳຂອງ ເຂົາບອກໄງ. ອັນນີ້ປະເພດຊີ້ນ ຊີ້ນໝູສົດໆ. ອັນນີ້ບ່າວບ້ານນາຊິພາມາຊື້ໄກ່ເນາະ. ອັນນີ້ມັນຊີ້ນໝູບໍ່? ປີກໄກ່ນະ. ເດ້ ໄກ່ລາວກິນທີ່ບໍ່ວັນ. ໄກ່ເຮົາມາແລ້ວຫວາ? ກຳລັງ ກຳລັງຫວາ? ດຽວເຂົ້າມາເອົາເດີ. ເອີ ໄດ້ ຊອກຫາຢູ່. ອັນນີ້ປະເພດຊີ້ນ ຊີ້ນໄກ່ ຊີ້ນປາ. ປານິນ. ປີກ. ນີ້ກໍຊີ້ນຄວາຍ ຊີ້ນຄວາຍກໍເຂົ້າ. ອັນນີ້ກະດູກຄວາຍ. ອັນນີ້ກໍຕີນຄວາຍ. ອໍ ຊີ້ນມັນງາມເນາະ. ໜັງອ່ອນຫວາ? ເຈ້ຍ. ອັນນີ້ຊີ້ນໝູນະ. ອັນນີ້ຫົວໝູ ຊີ້ນຫຼາຍສຸດເລີຍຕະຫຼາດນີ້. ອັນນີ້ຫົວນ້ອຍ. ອັນນີ້ມັນນ້ອງງົວນະນີ້. ມີທັງຊີ້ນໝູ ມີທັງຊີ້ນຄວາຍ. ເຮົາໄປຊອກຊື້ໝາກກອກ. ມີໝາກກອກບໍ່? ຮະ? ໝາກກອກມີບໍ່? ໄດ້ໝົດເລີຍ ກອກມີ ບໍ່ມີ ມັນຍາມແລ້ວນະ. ເອົາໄມ່ວ່ານະ ແກງຖົ່ວໃຫ້ໄດ້ໄໝ? ໂລເທົ່າໃດຄັບຖົ່ວ? ໝາກກອກມີບໍ່? ຮະ? ໝາກກອກ. ໝາກກອກມີບໍ່? ໝາກກອກ ໝາກກອກບໍ່ມີເຈົ້າ. ໝາກເຜືອກ. ຂອງກິນສຸກ. ອັນນີ້ແມ່ນໂຊນຂອງກິນສຸກ. ເມື່ອກີ້ໂຊນຂອງກິນດິບ ດຽວນີ້ຂອງກິນສຸກ. ອັນນີ້ໂຊນໝາກໄມ້. ອັນນີ້ໂຊນໝາກໄມ້. ໝາກກ້ວຍ. ນີ້ໂຊນໝາກໂປ່ງ.